ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ ຕ້ອນຮັບເຂົ້າສູ່ Duck Trader. ໃນຄລິບນີ້ເຮົາຈະມາແນະນຳວິທີການຖອນເງິນຈາກທາງ Exness ນີ້ເຂົ້າສູ່ບັນຊີທະນາຄານການຄ້າ, ເຂົ້າສູ່ບັນຊີທະນາຄານການຄ້າຂອງເຮົາເນາະ. ຄລິບທີ່ແລ້ວ, ຄລິບທີ່ຜ່ານມານີ້ນະ, ແອດມິນໄດ້ທຳການຝາກເງິນຜ່ານທາງທະນາຄານການຄ້າໂດຍຕົງ ໂດຍທີ່ບໍ່ໄດ້ຜ່ານ Mastercard ເນາະ, ເຊິ່ງວ່າເງິນກໍເຂົ້າມາແລ້ວ ຖ້າບໍ່ຈັກນາທີເທົ່ານັ້ນເນາະ. ແລະ ສຳລັບທ່ານໃດທີ່ວ່າຢາກຈະຖອນເງິນ, ເຮົາເຂົ້າມາທີ່ໜ້າຕ່າງ Dashboard ຂອງທາງ Exness ແລ້ວເນາະ, ກົດໄປທີ່ການຖອນເງິນໃນສ່ວນນີ້ເນາະ. ຫຼັງຈາກທີ່ວ່າເຮົາກົດມາແລ້ວ Exness ນີ້ເນາະ ກໍໄດ້ມີຫຼາກຫຼາຍຜູ້ໃຫ້ບໍລິການເລີຍ, ເປັນຕົ້ນແມ່ນນີ້ເລີຍເນາະ Lao Bank Transfer ເນາະ, ແນະນຳກັນເລີຍ. ກົດເຂົ້າໄປເລີຍ. ເຊິ່ງການຖອນເງິນຄືຂັ້ນຕ່ຳເນາະ 10 ດອນຂຶ້ນໄປ, ພິມໄປເລີຍເນາະ 10 ດອນ ແລະ ກົດດຳເນີນການຕໍ່ໄປໄດ້ເລີຍ, ກົດຢືນຢັນ. ໃສ່ລະຫັດຜ່ານເນາະ, ລະຫັດຜ່ານຈະສົ່ງໄປທີ່ເບີໂທລະສັບຂອງເຮົາ ຫຼືວ່າອີເມວ, ພິມເຂົ້າໄປເລີຍ, ກົດຢືນຢັນຕໍ່ໄປໄດ້ເລີຍ. ໃນນີ້ເນາະ ໃຫ້ເຮົາໃສ່ຊື່ທະນາຄານ ກໍຄື BCEL ແລ້ວກະເລກທີ່ບັນຊີທະນາຄານຂອງເຮົາ ພິມເຂົ້າໄປໄດ້ເລີຍເນາະ. ຫຼັງຈາກທີ່ວ່າເຮົາພິມໝາຍເລກທະນາຄານຂອງເຮົາໄປແລ້ວເນາະ, ຊື່ນາມສະກຸນຖືກຕ້ອງຕາມເລກທີ່ບັນຊີຂອງເຮົາ, ຕໍ່ໄປກໍຄືກົດຢືນຢັນໄປເລີຍເນາະ. ຫຼັງຈາກນັ້ນກໍພຽງແຕ່ລໍຖ້າເນາະ, ລໍຖ້າເງິນເຂົ້າບັນຊີຂອງເຮົານັ້ນເອງເນາະ, ລໍຖ້າບໍ່ຈັກຊົ່ວໂມງນັ້ນເອງ. ກໍຄືວ່າການຖອນເງິນສຳເລັດຮຽບຮ້ອຍກັນແລ້ວໃນສ່ວນນີ້ເນາະ. ສຳລັບທ່ານໃດທີ່ວ່າຕິດຂັດບັນຫາຕ່າງໆໃນການຖອນເງິນ ສາມາດຄອມເມັນຖາມມາໄດ້ເລີຍ ຜ່ານທາງຄລິບດ້ານລຸ່ມນີ້ເນາະ, ແລ້ວເຮົາຈະມາຕອບຄຳຖາມກັບທຸກຄົນທຸກທ່ານ. ແລະ ຢ່າລືມກັນລະກັນເນາະ, Duck Trader ຂອງເຮົານີ້ກໍຈະໄດ້ມີກິດຈະກຳຕ່າງໆ ທີ່ຈະໃຫ້ທຸກຄົນທຸກທ່ານນັ້ນໄດ້ຮ່ວມມ່ວນຊື່ນຮ່ວມຫຼິ້ນນຳກັນເນາະ, ເປັນຕົ້ນແມ່ນການເທຣດແຂ່ງຂັນ Demo Contest ຫຼືວ່າການລຸ້ນເລກທ້າຍ ແລະ ກະກິດຈະກຳທວາຍຜົນຫວຍ. ຕົວທວາຍຜົນຫວຍນີ້ ໃນມື້ນີ້ທີ່ວ່າແອດມິນອັດຄລິບນີ້ກໍຄືເປີດໃຫ້ລົງທະບຽນ, ເປີດໃຫ້ທວາຍກັນແລ້ວເນາະ. ສຳລັບທວາຍຜົນຫວຍນີ້ ເຮົາຢາກຈະໄດ້ຕົວເລກແບບໃດເນາະ, ພິມໄປໄດ້ເລີຍ. ຄິດວ່າມື້ນີ້ຫວຍຈະອອກຫຍັງເນາະ, ເອົາເປັນສອງຕົວເລກກໍແລ້ວກັນເນາະ. ຖ້າວ່າສອງຕົວເລກນີ້ກໍຄື ສົມມຸດແອດມິນເພີ່ມໄປ 59 ແບບນີ້, ພິມຊື່ໄປໄດ້ເລີຍ ແລະ ກໍຄືຕົວເລກທີ່ເຮົາທວາຍໄປກໍຄື 59. ເບິ່ງວ່າຖ້າເຮົາໄດ້ລາງວັນທີ 1 ນະ, ຖ້າວ່າຖືກເປະໆຕາມນີ້ ເຮົາກໍຈະໄດ້ເງິນ 10 ດອນລາ. ເຮົາຊື້ຫວຍໂດຍທີ່ເຮົາບໍ່ຕ້ອງໄດ້ຈ່າຍເງິນກໍໄດ້ເນາະ, ພຽງແຕ່ມີ Account ຂອງທາງ Duck Trader ພຽງເທົ່ານີ້. ແລະ ກໍມີກິດຈະກຳອື່ນໆຕາມມາເນາະ, ຫຼາຍໆຄົນກໍສາມາດຮ່ວມຫຼິ້ນຮ່ວມມ່ວນຊື່ນນຳກັນໄດ້ຈາກທາງ ducktrader.com. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.